ນີ້ຄືຫອຍຊ້າງເນາະ ເຂົາເອີ້ນວ່າຫອຍຊ້າງ ແຕ່ບໍ່ຮູ້ວ່າພາ ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ອັນນີ້ເຮົາມາເດີນປ່າກັນທຸກຄົນ ຄືເຮົາມາແຕ່ຕອນແລງໆພຸ້ນແຫຼະເນາະ ເຮົາມານຳກັນສາມຄົນ ແຕ່ວ່າເຮົາແຍກທາງກັນ ເຮົາມາເລາະຍິງກະລອກ ຫຼືວ່າຍິງໜູຫວາຍນະ. ຄືຕອນແລງຢູ່ນີ້ເຮົາໄປຊອກຍິງອັນກະລອກທີ່ກິນຜົນລະໄມ້ປ່ານະ. ຕອນນີ້ໃຫ້ເດັກນ້ອຍສອງໂຕ ໃຫ້ເດັກນ້ອຍມີນ້ອງໄຊ ແລ້ວກໍຕາກ້ອງເນາະ ບໍ່ໄດ້ມານຳ ແຍກທາງກັນ ເພາະວ່າຂ້ອຍເອົາປືນມາ ເອົາປືນມາຍິງກະລອກນະ. ເຮົາຊິກັບໄປຫາເຂົາ ຄືໄລຍະທາງຈາກກັບມາເນາະ ຂ້ອຍໄຕ່ປູໄຕ່ປາກັບມາຕາມຫ້ວຍຕາມລຳທານນີ້ແຫຼະ ກໍໄດ້ພໍສົມຄວນ ໄດ້ກະລອກໂຕດຽວ. ຄືຕອນແລກວ່າຊິບໍ່ຖ່າຍຄລິບແລ້ວນະ ແຕ່ວ່າໄດ້ກັບມາລະ ຖ່າຍເລີຍ. ມີເຈົ້າປະຕູມາ ເອີຍ ໄດ້ກະລອກຕົວໜຶ່ງ. ສູ້ໄດ້ຫຍັງ? ເອົາ ສູ້ກິນໄຂ່ຫຍັງ? ໄຂ່ໄກ່ປ່າ ຫຼືວ່ານົກຍູງບໍ່ຮູ້ ບໍ່ແມ່ນໄກ່ປ່າ ຄືບໍ່ເອົາໄປຟັກ ເອົາລູກມັນຈ້າ ເຂົາມັນຫິວ. ນີ້ກໍຄືອ້າຍຂ້ອຍເອງເນາະ ມາຈາກຊ່ອງອາມ່າ PKP Channel ເນາະ ໄປຕິດຕາມໄດ້. ຄືທີ່ຈິງເປັນ ຝາກຕິດຕາມເດີ ຝາກຕິດຕາມເດີ ທີ່ຈິງເປັນຊ່ອງສຳຮອງຂອງຂ້ອຍເນາະ ແຕ່ວ່າຕອນນີ້ອ້າຍຂ້ອຍເປັນພິທີກອນຢູ່. ດຽວກໍລະນີເກີດມີຫຍັງຂຶ້ນກັບຊ່ອງອາຄານ້ອຍເນາະ ຂ້ອຍກໍຈະຍ້າຍໄປຊ່ອງອາມ່າ PKP Channel ເນາະ ຂໍໃຫ້ທຸກຄົນໄປຕິດຕາມໄດ້ເນາະ. ນີ້ ເບິ່ງແລ້ວ ໂອ້ ມີປູອີກ ມີປູ ມີປູ ປູ ປູຍັກ ປູເນາະ ເອົາໄຕ່ມາຕາມທາງ. ຄືເຮົາຕອນນີ້ເຮົາຊິທຳອາຫານກ່ອນ ນີ້ໄດ້ຕົວດຽວນີ້ ນີ້ກະລອກ ບໍ່ແມ່ນກະລອກ ເຂົາເອີ້ນວ່າກະໄນ ກະໄນ ເບິ່ງເອົາແກະເອົາ ນີ້ນະ ນີ້ເຮົາຊິເຮັດອາຫານກິນກ່ອນ ແລ້ວກໍ ອັນນີ້ປູເນາະ ປູມັນຕ້ອງໄດ້ຫໍ່ແບບນີ້ນະ ນີ້ ອັນນີ້ກໍປູ ແລ້ວກໍອັນນີ້ແມ່ນ ເບິ່ງ ແກະເບິ່ງ ຫອຍ ນີ້ຄືຫອຍຊ້າງເນາະ ເຂົາເອີ້ນວ່າຫອຍຊ້າງ ແຕ່ບໍ່ຮູ້ວ່າພາສາພີ່ນ້ອງຝັ່ງໄທເຂົາເອີ້ນແນວໃດ. ອັນນີ້ຄືຫອຍຊ້າງເນາະ ນີ້ ເອົາໄປເຜົາກິນແຊບຄືກັນ. ໂອເຄ ຕອນນີ້ເຮົາຊິເຮັດອາຫານກ່ອນ ຮູ້ສຶກວ່າຫິວເນາະ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວກໍເຮົາຊິໄປຍິງໜູຫວາຍ ເພາະວ່າຊ່ວງແບບ ຊ່ວງລະດູຝົນແບບນີ້ນະ ຝົນຕົກແບບຝົນປ່ອຍໆລິນໆໜ້ອຍໜຶ່ງຫັ້ນນະ ຈະມີໜູຫວາຍ ຫຼືວ່າໜູພຸກ ມັນຫຍັງອອກມາກິນໝາກໄມ້ ມັນຫຍັງຫຼາຍເນາະ. ດຽວຊິໄປເລາະຍິງ ຕອນນີ້ເຮົາຊິເຮັດອາຫານກ່ອນ ຮູ້ສຶກວ່າຫິວແຮງ. ຕອນນີ້ກໍປະມານຈັກໂມງແລ້ວ ບໍ່ໄດ້ເບິ່ງ. 19 ໂມງກັບ 21 ນາທີ 7 ໂມງເຄິ່ງລະ. ໂອເຄ ຕອນນີ້ເຮົາຊິເຮັດອາຫານກິນກ່ອນ ຮູ້ສຶກວ່າຫິວແຮງ. ຫິວເຂົ້າແຮງທຸກຄົນເລີຍ. ມາແຕ່ຕອນປະມານ 2 ໂມງແລງເນາະ. ຕອນນີ້ເຮົາກໍຊິເຜົາປູ. ນີ້ເຮົາໄດ້ປູຫຼາຍໂຕຢູ່. ອັນນີ້ເປັນປູໝົດ ຫໍ່ປູເນາະ ນີ້ເນາະ ຫໍ່ປູ. ຕົວມັນຍັງບໍ່ທັນຕາຍເທື່ອ. ສຳລັບຕົວນີ້ລືມໃຫ້ເບິ່ງ ນີ້ຄືອຸປະກອນ ນີ້ຄືອຸປະກອນໃນການ ໜ້າຈະຮູ້ດີເນາະ ຜູ້ໃດເປັນນາຍພານເກົ່າ ປະມານນີ້ເນາະ ນີ້ເນາະ ປະມານນີ້ເນາະ. ດຽວຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວກໍ ເຮົາກໍຊິໄປຫາຍິງໜູພຸກໜູຫວາຍມັນຫຍັງອີກທີໜຶ່ງ. ຕອນນີ້ຮູ້ສຶກວ່າຫິວແຮງ. ຍ ພີ່ນ້ອງເອີຍ ແບບນີ້ແຫຼະ ວິຖີຊີວິດບ້ານໆ ຢູ່ບໍ່ ບ້ານນອກບ້ານນາ. ມື້ນີ້ເຮົາລືມເອົາໂຄມໄຟມາເນາະ ລືມເອົາໂຄມໄຟມາແລ້ວກໍມັນຈະລຳບາກໜ້ອຍໜຶ່ງ. ນີ້ທຸກຄົນ ອັນນີ້ຄືປູ ປູ ປູ ເອົາຊິເຜົາມັນກິນ. ອັນນີ້ກໍປູຄືກັນ. ນີ້ຕອນນີ້ອ້າຍກຳລັງອັນນັ້ນເນາະ ກຳລັງຫຼົກຂົນກະນາຍ ຫຼືວ່າກະຮອກນັ້ນແຫຼະ ອັນດຽວກັນ ແຕ່ວ່າໂຕນີ້ເປັນ ຖ້າຈະຮຽກວ່າກະຮອກກໍເປັນໂຕນ້ອຍກວ່າເນາະ. ພາສາບ້ານ ພາສາທ້ອງຖິ່ນເອີ້ນວ່າກະນາຍ ກະນາຍ. ເອີຍ ຜົມກໍຫຍຸ້ງໆ ໜ້ອຍໜຶ່ງ. ນີ້ປູທຸກຄົນ ນີ້ຄືປູ ປູຫີນ ປູຜານັ້ນແຫຼະ. ກິນເຂົ້າຢູ່ປ່າມັນຈະແຊບ ຈະອະລ່ອຍ ມັນບໍ່ຄືກິນຢູ່ບ້ານເນາະ ກິນແມ່ນຫຍັງກໍແຊບຫັ້ນນະ. ຈີ່ງ່າຍໆ ແບບນີ້ເລີຍ ເຜົາງ່າຍໆ ພໍສຸກແລ້ວກໍອອກມາກິນໄດ້ເລີຍ. ອັນນີ້ກໍປູຄືກັນ. ນີ້ຊີວິດຈິງເດີ ຊີວິດຈິງແບບນີ້ແຫຼະ ຫາກິນແບບນີ້ແຫຼະ ຢູ່ບ້ານນອກບ້ານນາ. ນີ້ ໂຕນີ້ກໍປູໃຫຍ່ສຸດ ໂອ້ ຊ່ວງຝົນຕົກໜ້ອຍໜຶ່ງ ຕອນນີ້ມັນຈະອອກຫຼາຍເນາະ ປູກັບກົບແມ່ນຫຍັງນະ. ດຽວຂາກັບ ຕອນກັບໄປເຮົາກໍຈະໄຕ້ປູ ຈະໄຕ້ກົບໄປ ຖ້າບໍ່ໄດ້ໜູຫວາຍແມ່ນຫຍັງເນາະ. ຖ້າມາແບບມາກາງຄືນນະ ອາຫານບໍ່ອຶດ ຢູ່ບ້ານນອກບ້ານນາ. ຕອນນີ້ຫາກິນໄດ້ ແຕ່ວ່າອີກ 10 ປີ 20 ປີຂ້າງໜ້າ ມັນກໍຈະປ່ຽນໄປຕາມໂລກາພິວັດເນາະ. ອັນນີ້ກໍເຮົາບໍ່ສາມາດຢຸດຢັ້ງໄດ້ ແຕ່ວ່າເຮົາຈະເຮັດແນວໃດຈຶ່ງແບບຮັກສາມັນແບບໃຫ້ມີຢູ່ມີກິນແບບເໝືອນກັບທຸກວັນນີ້ເນາະ. ຕ້ອງແບບອະນຸລັກໄປພ້ອມນະ ກິນກໍອະນຸລັກໄປພ້ອມຫັ້ນແຫຼະ. ເລື່ອງອັນນີ້ບໍ່ຕ້ອງຫ່ວງເນາະ ຄົນບ້ານນອກບ້ານນາແບບນີ້ເຂົາຮູ້ດີລະ. ເຂົາກໍແບບຄືການຫາຢູ່ຫາກິນ ຄັນການຍິງນົກຍິງຮອກແມ່ນຫຍັງກໍແລ້ວແຕ່ ເຂົາກໍມີລະດູເນາະ ຊ່ວງລະດູປະສົມພັນປະມານຊ່ວງເດືອນກໍລະກະດາ ກໍລະກົດຫັ້ນແຫຼະ ກໍລະກົດ ສິງຫາ ແບບນີ້ເຂົາບໍ່ຄ່ອຍຍິງກັນເນາະ. ຊ່ວງນີ້ຫາກິນໄດ້ຢູ່. ອັນນີ້ກໍປູ ປູຫຼາຍໂຕເຕີບພີ່ນ້ອງເອີຍ. ດຽວຫຼັງຈາກທີ່ເຮົາເຮັດອາຫານກິນອີ່ມແລ້ວ ແລ້ວກໍເຮົາຈະໄປຫາຍິງໜູຫວາຍ ໄຕ້ກົບ ໄຕ້ຂຽດ ໄຕ້ປູແມ່ນຫຍັງກັບໄປເນາະ ເພື່ອໄປຕ້ອນນາງຟ້າທີ່ລໍຢູ່ບ້ານແມ່ນັ້ນເອງ. ໂອ້ ໂຕມີແຕ່ໂຕໃຫຍ່ໆ ເອີຍ. ຜູ້ໃດຢາກມາສຳຜັດວິຖີຊີວິດບ້ານໆເນາະ ຫຼືວ່າຫຼາຍຄົນ ຄົນທີ່ເບິ່ງຊ່ອງອາຄານ້ອຍ ເຊື່ອວ່າຫຼາຍຄົນຈະເປັນຄົນບ້ານນອກບ້ານນາແບບຂ້ອຍນີ້ແຫຼະ ເຄີຍຜ່ານຊີວິດຈຸດໆນີ້ມາກ່ອນແລ້ວ ແຕ່ວ່າຕອນນີ້ກໍອາດຈະມີພາລະໜ້າທີ່ເນາະ ຕ້ອງໄປຢູ່ອາໄສຢູ່ໃນເມືອງ ຫຼືວ່າໄປໃຊ້ຊີວິດຢູ່ໃນເມືອງຫັ້ນແຫຼະ ປະມານນີ້ເນາະ. ແລ້ວກໍອາດຈະບໍ່ໄດ້ສຳຜັດວິຖີຊີວິດແບບບ້ານໆແບບນີ້ເນາະ ທັນແບບເປັນເວລານານໆຫັ້ນນະ. ຖ້າຜູ້ໃດຢາກມາສຳຜັດວິຖີຊີວິດບ້ານໆ ຢູ່ກັບທຳມະຊາດແບບນີ້ເນາະ ເຊີນທຸກຄົນມາທ່ຽວໄດ້ເດີ. ແຕ່ວ່າຊ່ວງນີ້ອາດຈະບໍ່ເປີດດ່ານເນາະ ຖ້າຈະເປັນແບບພີ່ນ້ອງຝັ່ງໄທ ຫຼືວ່າແບບປະເທດອື່ນເນາະ ຍັງບໍ່ເປີດດ່ານເນາະ. ຖ້າມື້ໃດເປີດດ່ານແລ້ວກໍເຊີນມາທ່ຽວໄດ້ ມາທ່ຽວໄດ້. ບໍ່ມີຫຍັງກໍມີເຂົ້າໃຫ້ກິນພີ່ນ້ອງເອີຍ ມີເຂົ້າມີນ້ຳໃຫ້ກິນ ມີທີ່ໃຫ້ນອນ. ແຕ່ວ່າບໍ່ຕ້ອງຄິດວ່າແບບເປັນແບບຫຼູໆຫຼາໆ ຍັງເປັນບ້ານໆ ແບບຜູ້ໃດມັກແບບຊີວິດໄລຟ໌ສະໄຕແບບບ້ານໆເນາະ ໃຊ້ຊີວິດຊ້າໆ slow life slow life ນະ ເຊີນເດີ ເຊີນເດີ ມາໄດ້ ມາໄດ້ ຍິນດີຕ້ອນຮັບພີ່ນ້ອງເນາະ. ບໍ່ວ່າພີ່ນ້ອງຝັ່ງລາວ ບໍ່ວ່າພີ່ນ້ອງຝັ່ງໄທ ຫຼືບໍ່ວ່າພີ່ນ້ອງທີ່ຢູ່ສະຫະລັດອາເມລິກາເນາະ ພີ່ນ້ອງຄົນລາວຄົນໄທໄປອາໄສຢູ່ທາງອາເມລິກາກໍຫຼາຍພໍສົມຄວນພີ່ນ້ອງເອີຍ. ຫວັງວ່າໄດ້ເບິ່ງຄລິບແບບບ້ານໆແບບນີ້ກໍຈະເຮັດໃຫ້ທຸກຄົນເນາະ ສາມາດຫາຍຄວາມຄິດຮອດຄິດເຖິງໄດ້ເນາະ ໂດຍສະເພາະພີ່ນ້ອງຊົນເຜົ່າມົ້ງຂອງເຮົາກໍຫຼາຍເຕີບເນາະ ຢູ່ມິນເນໂຊຕາບໍ ເທັກຊັສບໍເນາະ ຫຼາຍພີ່ນ້ອງເຮົາ. ຢ່າລືມ ຢ່າລືມ ມີໂອກາດກໍຢ່າລືມກັບມາຢ້ຽມມາຢາມບ້ານເຮົາເນາະ ບ້ານເຮົາ. ຢູ່ໃສກໍບໍ່ຄືຢູ່ບ້ານເຮົາພີ່ນ້ອງເອີຍ. ເປືອຍ ແບບເຜົາໃຫ້ມັນອັນນັ້ນກ່ອນແມ່ເນາະ. ນີ້ເວລາແບບ ເວລາປູມັນສຸກເນາະ ມັນຈະອອກເຫຼືອງໆແບບນີ້. ຮ້ອນ ເອີຍ. ໂອ້ ໄໝ້ໝົດ. ໂຕນີ້ກະຄືເວລາຊິເຜົາມັນເນາະ ເວລາຊິເຜົາມັນຕ້ອງອັດຮູມັນ ຄັນບໍ່ອັດມັນຊິອອກເນາະ. ອັດຮູມັນແລ້ວກໍເຜົາ ເຜົາແລ້ວກໍ ຫຼັງຈາກທີ່ໄມ້ຂອງອ່ອງມັນໝົດແລ້ວກໍໄປລ້າງນ້ຳອີກທີໜຶ່ງ ລ້າງນ້ຳໃຫ້ສະອາດ ແລ້ວກໍທາເກືອ ທາເຄື່ອງຫອມອີ່ຫຍັງ ແລ້ວກໍໄປຈີ່ອີກທີໜຶ່ງ. ໂອ້ ສຸດຍອດເລີຍ. ມັນຄ້າຍໆຄືໂຕປິງເນາະ ປິງບໍ່ເຄີຍກິນ ແຕ່ວ່າໜັງມັນຄືຄ້າຍໆຄືປິງນະ. ມັນກໍເຜົາເລີຍແມ່ ເຜົາ ເຜົາໃຫ້ມັນເຫຼືອງໆແມ່. ບໍ່ຮູ້ວ່າທາງອື່ນຝົນຕົກບໍ່ເນາະ ຊ່ວງນີ້ເນາະ. ພໍດີຢູ່ທາງບ້ານພີ້ນະ ຝົນຕົກມາໄດ້ 2-3 ວັນແລ້ວ. ພໍດີໄປທ່ຽວຢູ່ເມືອງສິງ ເມືອງສິງ ແລ້ວກໍເມືອງລອງ ຫາກັບມາໄດ້ 2 ວັນ 2 ວັນ 3 ວັນລະ. ດຽວອີກບໍ່ດົນໄດ້ໄປໄຖນາອີກເນາະ. ຄືປີນີ້ຂ້ອຍບໍ່ໄດ້ເຮັດນາ ແຕ່ວ່າພີ່ເຂີຍເຮັດ ພີ່ເຂີຍຕ້ອງໄດ້ໄປຊ່ວຍພີ່ເຂີຍນະ. ອາດຈະແມ່ນພຸ່ງນີ້ ຫຼືວ່າອີກວັນຕໍ່ໄປເນາະ ອາດຈະໄດ້ໄປໄຖນາ. ວົງຈອນຊີວິດກໍຄືຊິມີຢູ່ປະມານນີ້ແຫຼະເນາະ ໄຖນາ ກ່ຽວເຂົ້າ ຕີເຂົ້າ ແລ້ວກໍຊອກຢູ່ຊອກກິນ ແລ້ວກໍໝູນວຽນທຸກໆ 6 ເດືອນ ທຸກໆ 6 ເດືອນເນາະ. ຄົນແບບເຮົາບໍ່ແມ່ນອັນເຮັດວຽກປະຈຳ ທຳງານປະຈຳຫັ້ນນະ ເຮັດວຽກຕົວເອງຫັ້ນນະ ມັນເປັນປະມານນີ້ແຫຼະເນາະ. ເອົ້າ ໄດ້ຍິນສຽງ ອໍ ໄດ້ຍິນສຽງຫອຍຊ້າງຮ້ອງ. ກຳລັງຈະໄປສະຫວັນ ກຳລັງຈະໄປສະຫວັນ. ຂໍອະໂຫສິກຳໃຫ້ໄດ້. ຟ້າຮ້ອງຢູ່ ມື້ນີ້ກໍຟ້າຮ້ອງ ຮູ້ສຶກຄືວ່າຝົນຈະຕົກນີ້ແຫຼະ. ຢ່າ ທຸກຄົນເອີຍ ບໍ່ຢາກ ເອົາຂີ້ອອກນະທຸກຄົນ. ທຳແຄ່ນີ້ກໍເອົາໄປເຜົາໄຟໄດ້ແລ້ວນະທຸກຄົນ. ນີ້ ແບບນີ້ ນີ້ເປັນໄງ? ຄື ຄືຕອນນີ້ນ້ອງໄຊກຳລັງຊິຍ່າງກະລອກກິນ. ຖ້າພີ່ນ້ອງເອີຍ ນີ້ແຫຼະ ເດີນປ່າເມື່ອຍເນາະ ອັນນີ້ ແບບນີ້ແຫຼະ ມື້ໄດ້ກໍໄດ້ ມື້ບໍ່ໄດ້ກໍບໍ່ໄດ້ ການຫາຢູ່ຫາກິນແບບມັນບໍ່ແນ່ນອນນະ ບໍ່ຄືເຮົາໄປຕະຫຼາດ ຄັນເຮົາໄປຕະຫຼາດນີ້ ຖ້າແນມແຕ່ມີເງິນນີ້ຊື້ໄດ້ ຊື້ໄດ້ເນາະ ໄດ້ກິນແນ່ນອນຢູ່ແລ້ວ ມັນຈະມີເນື້ອໝູ ເນື້ອເປັດ ເນື້ອໄກ່ ມີຫຍັງຂາຍເນາະ ແຕ່ຢູ່ບ້ານນອກບ້ານນາແບບນີ້ມັນບໍ່ມີເດີ ຕ້ອງເພິ່ງທຳມະຊາດຢ່າງດຽວ ມື້ໃດໄດ້ກໍໄດ້ ຖືວ່າໂຊກດີ ມື້ໃດບໍ່ໄດ້ກໍກິນເຂົ້າຈ້ຳເກືອ ແຕ່ວ່າຄືຖ້າໄດ້ເຂົ້າມາປ່າແລ້ວມັນບໍ່ອຶດແນວກິນເນາະ ຈະມີຜັກ ຜັກປ່າ ຜົນລະໄມ້ປ່າ ມີຫຍັງເຍອະແຍະພີ່ນ້ອງເອີຍ. ໂອ້ຍ ງາຄອຍ ທີ່ຈິງເຮົາວ່າຊິມານອນ ຊິໄປນອນປ່າເນາະ ແຕ່ວ່າ ພຸ່ງນີ້ ຫຼືວ່າອີກວັນຕໍ່ໄປຈະໄດ້ໄປໄຖນາຊ່ວຍພີ່ເຂີຍຫັ້ນນະ ເລີຍບໍ່ໄດ້ມາ. ນີ້ ອັນນີ້ຄືຫອຍ ຫອຍຊ້າງຂອງເຮົາ ມັນສຸກແລ້ວ ເຮົາຈະແກະອອກກິນໃນຂ້າງໃນຂອງມັນ. ມັນບໍ່ຕ່າງຫຍັງກັບໂຕປິງເລີຍພີ່ນ້ອງ. ຈະມີສິ່ງໃດມີຄວາມສຸກໄປກວ່າກັນ ໄດ້ຢູ່ກັບທຳມະຊາດ ໄດ້ຢູ່ກັບບ້ານ ໄດ້ຢູ່ໃກ້ກັບຄົວ ຄົນທີ່ເຮົາຮັກເນາະ. ຊີວິດກໍຕ້ອງການແຄ່ນີ້ແຫຼະ ບໍ່ໄດ້ຕ້ອງການອະໄລມາກມາຍດອກ. ນີ້ ໂອ້ຍ ໜ້າກິນນະ ແຕ່ວ່າຕ້ອງໄປລ້າງອີກທີໜຶ່ງ ຖ້າໄປລ້າງໃຫ້ສະອາດ ແລ້ວກໍທາເກືອມີຫຍັງ ແລ້ວກໍຈຶ່ງໄປເຜົາ. ນີ້ ຕອນນີ້ກະຮອກຂອງລາວກໍໃກ້ໆຈະສຸກແລ້ວແຫຼະ ປິ່ນເບິ່ງດູ ນີ້ເນາະ ກະຮອກ ແລ້ວກໍເຮົາເຜົາປູໄວ້ແລ້ວ. ອາຫານຂອງຄ່ຳຄືນນີ້ຢູ່ໃນໃຈທ່າມກາງປ່າເລິກເນາະ ເຮົາຊິກິນງ່າຍໆແບບນີ້ ຫຼັງຈາກທີ່ກິນເຂົ້າອີ່ມແລ້ວກໍຈະໄປຫາອາຫານເອົາກັບໄປບ້ານອີກທີໜຶ່ງເນາະ ຄືກະຫາເປັນຫຍັງໜູຫວາຍ ຫຼືວ່າຄັນບໍ່ໄດ້ໜູຟຸກໜູຫວາຍແມ່ນຫຍັງກໍ ເຮົາກໍຈະໄຕ່ກົບໄຕ່ຂຽດກັບໄປຕາມລຳທານ. ນີ້ຄືຫອຍຊ້າງທຸກຄົນ ລົດຊາດມັນກໍຄ້າຍໆຄືປິງຫັ້ນນະ ບໍ່ເຄີຍກິນປິງ ແຕ່ວ່າໜ້າຈະຄືກັນ ເພາະວ່າເບິ່ງຈາກຊົງມັນ ລັກສະນະຂອງມັນນະກໍຄ້າຍໆກັນນັ້ນນະ. ທຸກຄົນ ກິນຄົນດຽວ. ກິນງ່າຍຢູ່ງ່າຍທຸກຄົນ. ເປົ່າກາງເກງຂາດ ເມື່ອກີ້ປີນຂຶ້ນຕົ້ນໄມ້. ໂອເຄທຸກຄົນ ຕອນນີ້ເຮົາຊິກິນເຂົ້າກັນນະ. ນີ້ທຸກຄົນ ກະຮອກຂອງລາວມັນສຸກແລ້ວແຫຼະນີ້. ດຽວຫຼາຍຄົນຊິສົງໄສວ່າເປັນຫຍັງຕ້ອງກິນກະຮອກຕະຫຼອດເນາະ ຄືຍາມນີ້ເນາະ ຢູ່ແບບເຮົາບໍ່ໄດ້ໄປໄກເອົາແທ້ວ່ານະ ຢູ່ໃກ້ໆບ້ານກໍຈະມີແຕ່ກະຮອກແບບນີ້ແຫຼະ ຫາກິນແບບນີ້ເນາະ ຄືຢ່າງໜ້ອຍກໍເປັນອາຫານນະ ເປັນອາຫານຊັ້ນດີແລ້ວແຫຼະ. ໃຫ້ເຈົ້າຖິ່ນເຈົ້າຖານກິນກ່ອນ. ໂອ້ ຊີມກ່ອນ. ໂອເຄທຸກຄົນ ຕອນນີ້ເຮົາຊິປັ່ນເຂົ້າໜ້ອຍໜຶ່ງກ່ອນ ປັ່ນເຂົ້າໜ້ອຍໜຶ່ງ ແລ້ວກໍເຮົາກໍ ຢ່າງທີ່ບອກເມື່ອກີ້ເນາະ ຊິໄປຫາຍິງໜູຫວາຍອີກທີໜຶ່ງ ແລ້ວເຈີກັນ. ນີ້ປູເຮົາ ຄືເດັກນ້ອຍຈຸນີ້ບໍ່ຫໍ່ເຂົ້າມານຳເນາະ ເຮົາບໍ່ໄດ້ຫໍ່ເພື່ອເຂົານະ ບໍ່ຫໍ່ເຂົ້າມານຳ. ຖ້າພີ່ນ້ອງໃຫ້ກິນ ໂອ້ ອາຫານຊັ້ນດີຢູ່ປ່າພີ່ນ້ອງເອີຍ. ກິນໄດ້ ກິນໄດ້. ເປົ່າຄາດຕ້ອງໄດ້ເອົາເສື້ອປົກ ເມື່ອກີ້ປີນຂຶ້ນຕົ້ນໄມ້ແລ້ວກໍຂາດ ຈ້ຳເກືອຢ່າງດຽວ ເອົາກິນ ນີ້ ສູບໍ່ຫໍ່ເຂົ້າມານີ້. ຈ້າເນາະ. ປະມານນີ້ແຫຼະທຸກຄົນ ກິນງ່າຍໆ ຢູ່ປ່າ ທ່າມກາງທຳມະຊາດ ຟັງສຽງນົກ ສຽງໜູ ສຽງຈັກຈັ່ນ ເບິ່ງແມງຫິ້ງຫ້ອຍກຳລັງບິນໄປໄປມາໆ ໂອ້ ຄວາມສຸກ ມີຄວາມສຸກແທ້ໆ ອີ່ຫຼີນະ ນີ້ບໍ່ໄດ້ເສແສ້ງ ຊີວິດຈິງ ຊີວິດຈິງ ແບບນີ້ແຫຼະ. ເຂົາຍິງປືນເນາະ ໜ້າຈະແມ່ນຍິງອີເຫັນແມ່ນຫຍັງລະ ໄດ້ຍິນສຽງປືນໃກ້ໆ. ແກະປູກັນເນາະ ມັນຈະມີຕົວມັນມັນເນາະ ສຸດຍອດເນາະ ສຸດຍອດ ສຸດຍອດ. ປູຜາ ຫຼືວ່າປູຫີນເນາະ ແຕ່ລະພື້ນທີ່ເອີ້ນບໍ່ຄືກັນ. ສຸດຍອດທຸກຄົນ. ຕອນນີ້ຊິໃຫ້ອັນນັ້ນກິນນ້ຳກ່ອນ. ອັນນີ້ຄືຕາກ້ອງນ້ອຍຂອງຂ້ອຍເນາະ ຕາກ້ອງສ່ວນຕົວ. ດຽວອະນາຄົດອີກ 10 ປີຂ້າງໜ້ານີ້ຈະກາຍເປັນມືກ້ອງຊັ້ນດີ ຕາກ້ອງຊັ້ນດີເລີຍແຫຼະ ເພາະວ່າຖືກໂດນດ່າມາເຍອະເນາະ ໂດນດ່າໂດນດຸມາເຍອະແລ້ວ. ດຽວນີ້ຮູ້ງານ ຮູ້ງານ. ຕອນນີ້ເຮົາຊິໃຫ້ອາມ່າ PKP Channel ກິນກ່ອນ. ຈັບກ້ອງໃຫ້. ເທີ ອຸເຢ ຮູ້ຈັກລັບປະລະ. ນີ້ທຸກຄົນ ຢ່າງທີ່ບອກໄປເມື່ອກີ້ນະ ກິນເຂົ້າຢູ່ປ່າ ກິນແມ່ນຫຍັງກໍແຊບ. ສູຫັ້ນນະ ເດັກນ້ອຍສອງໂຕນີ້ບໍ່ຫໍ່ເຂົ້າມານຳ ມາກິນຂອງເຂົ້າຂ້ອຍ. ອາດຈະໄດ້ຍິນສຽງຂ້ຽວດັງນຳ ເປັນເລື່ອງທຳມະດາ ເຮົາບໍ່ຖືນະ ສຳລັບຄົນລາວ ເພາະວ່າຄົນລາວຄົນອາຂ່ານີ້ແຫຼະ ຄົນລາວບໍ່ຮູ້. ອາຫານເຮົາ. ອ່ອງປູ ໂດຍປົກກະຕິເວລາບໍ່ສຸກມັນຈະອອກສີດຳໆເນາະ ແຕ່ວ່າເວລາສຸກມັນຈະອອກເຫຼືອງໆ. ອັນນີ້ກໍຈະມີເລື່ອງລາວຕຳນານຂອງຊົນເຜົ່າອາຂ່າຄືກັນເນາະ ຄື ຊົນເຜົ່າອາຄາທີ່ຕົກຄ້າງຢູ່ໃນປະເທດຈີນໃນປັດຈຸບັນເນາະ ຖ້າເຂົາເຫັນອອງປູນີ້ເປັນສີດຳນີ້ ເຂົາກໍຊິຍ້າຍອົບພະຍົບອອກມາທາງລາວ ທາງພະມ້າ ທາງປະເທດໄທເນາະ ອອກມາໝົດ. ແຕ່ວ່າພໍດີເຂົາເຫັນອອງປູນີ້ຕົກຕາມທາງເນາະ ພໍດີຄົນອາຄາທີ່ຢູ່ລາວ ທີ່ຢູ່ໄທຫັ້ນນະ ກິນແລ້ວກໍຖິ້ມໄວ້ຕາມທາງ ແລ້ວກໍເຂົາເຫັນວ່າ ໂອ້ ອອງປູມັນເຫຼືອງແລ້ວນະ ໜ້າຈະນຳບໍ່ທັນແລ້ວ ກໍເລີຍວ່າບໍ່ອອກມາເນາະ ເຂົາກໍເລີຍວ່າກາຍເປັນຈີນ ອາຄາຕົກຄ້າງຢູ່ໃນປະເທດຈີນ ຈົນເຖິງປັດຈຸບັນເນາະ ເປັນເລື່ອງລາວຕຳນານຂອງຊົນເຜົ່າອາຄາ. ທີ່ຈິງນີ້ມັນ ເວລາມັນສຸກແລ້ວກໍມັນກໍຈະເຫຼືອງແບບນີ້ເລີຍ. ໂອເຄທຸກຄົນ ຕອນນີ້ເຮົາຊິໃຫ້ຕາກ້ອງເຮົາກິນເຂົ້າກ່ອນ ບໍ່ລົບກວນແລ້ວເນາະ. ໂອເຄ ແລ້ວເຈີກັນ ດູຊິ. ໂອເຄທຸກຄົນ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍ ອາມາ PKP Channel ເນາະ. ແລ້ວກໍຝາກໄປຕິດຕາມກັນຫຼາຍໆເດີ. ແລ້ວກໍເຮົາກໍຖືໂອກາດນີ້ເນາະ ຈະລາທ່ານຜູ້ຊົມໄປພຽງເທົ່ານີ້ເນາະ ເອົາໄວ້ໂອກາດໜ້າ ເອົາໄວ້ຄລິບໜ້າເນາະ ດຽວພົບກັນໃໝ່. ຕອນນີ້ເຮົາຈະໄປຫາຍິງໜູຟຸກ ໜູຫວາຍ ແລ້ວກໍຈະໄປໄຕ່ກົບໄຕ່ຂຽດກັບໄປເນາະ. ຕອນນີ້ກໍປະມານ 9 ໂມງກວ່າແລ້ວ 9 ໂມງເຄິ່ງ. ໂອເຄ ແລ້ວເຈີກັນໃນຄລິບໜ້າ ບາຍ.